ແບບປ່າ ກາງປ່າກາງດົງ ເຈົ້າເຮັດແບບນີ້ແມ່ນບໍ່? ນີ້ສາທິດແບບລາວນອນຢູ່ນຳປ່ານຳດອນບໍ່? ວ່າເປັນແນວໃດຫັ້ນນະ. ແຕ່ວ່າຕ້ອງຮັກໃຫ້ມັນຫຼາຍກ່ອນແມ່ນບໍ່? ລາວກໍຊິນອນແບບນີ້ພີ່ນ້ອງເອີຍເນາະ ນອນຢູ່ກາງປ່າກາງດົງ ໝອນກໍບໍ່ໄດ້ມີ. ນີ້ບໍ່? ເຮັດຫົວຂຶ້ນບ່ອນສູງພຸ້ນເລີຍ. ເອົາໆໆ ພີ່ນ້ອງເອີຍເນາະ ຊິປະມານນີ້ແຫຼະເນາະ. ມາຊິນອນໄດ້ ເບິ່ງດູ ເບິ່ງດູ ເອົາລອງເບິ່ງດູ ເຈົ້າຊິກ້ານອນໄດ້ດີບໍ່? ເວົ້າຊື່ບໍ່ຈັກເກີນວ່າ ຊີ້ແມ່ນບໍ່? ບັດລູກເດ້ຊະ? ກໍນອນ ລູກນະນອນກອດ. ນອນຊີ້ເນາະ. ຝົນຕົກແລ້ວນີ້ ມີບໍ່ຂ່າວຝົນຕົກມາແດ່? ຝົນຕົກແລ້ວກໍໄປ. ແບບນີ້ເນາະ. ບັກຫຳນີ້ກໍເຄີຍນອນບໍ່ຫຳ? ລຸກຂຶ້ນມາໂລດບັດນີ້. ອັນນີ້ຄືທາງລາວສາທິດໃຫ້ເບິ່ງ ແມ່ວ່າອຸ້ມລູກແລ່ນເລີຍ ຄັນຝົນຕົກ. ເອົາ ພີ່ນ້ອງເອີຍເນາະ ເດີ ມືດຟ້າມືດຝົນມາແລ້ວພີ່ນ້ອງເອີຍ ທາງອັນເຮົາຊິເມືອພຸ້ນແຫຼະພຸ້ນ ແຕ່ວ່າທາງອັນບ້ານບໍ່ຄັກຈັກຊິຕົກຫຼືບໍ່ແຫຼະມື້ນີ້. ເມື່ອຄືນນີ້ກໍຕົກຢູ່ພີ່ນ້ອງ ແຕ່ວ່າມັນຕົກແຮງຢູ່ ແຕ່ວ່າມັນບໍ່ດົນຫັ້ນນະ ຕົກບໍ່ພໍຊິໄດ້ນ້ຳໃນ ຕົກອັນພໍດີຫວຍເຂົ້າຫວຍກ້າວ່າຊັ້ນ. ຊ່ວງນີ້ຄົນກະຈົ່ມເຂົ້າກ້າ ມັນໝາດມັນຕາຍໄປນຳກໍມີພີ່ນ້ອງເອີຍເນາະ ມັນແດດເດ້ ຊ່ວງທີ່ຜ່ານມານີ້ກໍໄດ້. ເອົາ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາກໍຢູ່ຕາມປ່າຕາມໂຄກເດີພີ່ນ້ອງເດີເນາະ. ພໍດີວ່າມື້ນີ້ນະ ອັນໄດ້ມາຫາໜຸ່ມຄົນໜຶ່ງພີ່ນ້ອງເອີຍເນາະ. ພໍດີວ່າທາງຊາວບ້ານເພິ່ນແນະນຳມາກໍວ່າແມ່ນ ວ່າມີອັນຊາຍຄົນໜຶ່ງ ລາວເປັນພໍ່ໝ້າຍວ່າຊັ້ນເນາະ ເປັນພໍ່ໝ້າຍ. ແຕ່ກີ້ນະລາວໄປເອົາເມຍຢູ່ທາງໃດ ທາງໝູ່ບ້ານອື່ນພຸ້ນແຫຼະ ແຕ່ວ່າພໍໄດ້ອັນຢູ່ນຳກັນແລ້ວກໍມັນແບບຈັ່ງໃດລະ ເມຍເພິ່ນເສຍຊີວິດນະ ພີ່ນ້ອງເນາະ ເວົ້າແບບຊີ້ ເສຍຊີວິດແລ້ວກໍເລີຍໄດ້ອັນຍັບຍ້າຍສາຍສວຍມາບ້ານຕົວເອງ ຫອບລູກຫອບເຕົ້າມາພີ້. ພໍຫອບລູກຫອບເຕົ້າມາແລ້ວກໍມັນບໍ່ມີບ່ອນຢູ່ອາໄສໃຜເພິ່ງຫັ້ນນະ ນຳພີ່ນຳນ້ອງ ແລ້ວເຂົາເຈົ້າມີຄອບມີຄົວແດ່ ນຳເອື້ອຍ ແບບວ່າລູກເອື້ອຍລູກນ້ອງຫັ້ນແຫຼະ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ດຽວຈັ່ງໃດກໍມີແຕ່ວ່າຊິພາທາງພໍ່ແມ່ພີ່ນ້ອງທີ່ເຂົ້າໄປໂອ້ລົມຖາມໄຖ່ເບິ່ງນຳກັນ. ອັນນີ້ຄືບໍ່ຄຳເວົ້າລາຍລະອຽດອັນເລັກໆນ້ອຍໆໃຫ້ກັບ FC ໄດ້ຟັງກ່ອນໜ້ອຍໜຶ່ງ ພີ່ນ້ອງເອີຍເນາະ. ກ່ອນອື່ນກໍມີແຕ່ວ່າທັກທາຍສະບາຍດີ FC ກັນເບິດທຸກຜູ້ຄົນເດີ ພີ່ນ້ອງເອີຍ. ພົບພໍ້ພົບເຈີກັນອີກຄືເກົ່າ. ໄປ ບໍ່ຫຼາຍຢ່າຫ່າງ ຈາກທີ່ໄດ້ຍິນມານີ້ກໍເພິ່ນຜູ້ນີ້ນະແມ່ນບໍ່ມີຈຸດຫັ້ນນະ ພີ່ນ້ອງເອີຍເນາະ. ບາງທີກະຊ່ວງໃດ ຊ່ວງຍາມແລ້ງ ຊ່ວງເດືອນ 3 ເດືອນ 4 ຊ່ວງຍາມແລ້ງມັນບໍ່ມີຝົນຕົກກະນອນໄປຕາມດິນ ນອນໄປຕາມດອນວ່າຊັ້ນຊະ. ຈຸດສຳຄັນຫຼັກໆເລີຍກໍຄືເພິ່ນມີລູກນ້ອຍ ພີ່ນ້ອງເອີຍເນາະ. ໄປ ຄືອັນຈຸດທີ່ວ່າເພິ່ນຢູ່ໃນຕອນນີ້ນະ ບໍ່ແມ່ນພື້ນທີ່ຂອງເພິ່ນ ມາຂໍເພິ່ນຢູ່. ຝົນຊິຕົກແລ້ວເດ້ ຝົນຊິຕົກແລ້ວ ຝົນຊິຕົກແລ້ວ. ສະບາຍດີ. ໂອ້ຍ ເອົານັ່ງລົງຄັກໆ ນັ່ງລົງຄັກໆ. ລາວບໍ່ໄດ້ມີສົ້ງບໍ່? ສົ້ງເຫ່ຍ. ມື້ນີ້ຢູ່ເນາະ ມື້ນີ້ເນາະ. ປົກກະຕິແມ່ນໄປທາງໃດຢູ່? ໄປເຮັດວຽກ ເຮັດວຽກ. ເວົ້າງ່າຍໆ ອັນທາງສະໝັກເພິ່ນມີວຽກຫຍັງກໍແມ່ນໄປເຮັດບໍ່? ຫຼັກໆນີ້ແມ່ນເຮັດອັນໄຖນາຊ່ວງນີ້. ດຳນາ. ມື້ນັ້ນນະພາກັນເຂົ້າມາຢູ່ມື້ນະ ໄດ້ຍິນເພິ່ນເວົ້າສູ່ຟັງຢູ່ບໍ່? ໄດ້ຍິນ. ໄປພຸ້ນແຫຼະພີ່ນ້ອງເອີຍເນາະ ໄປອັນ ອີ່ຫຍັງລະ ນາເອື້ອຍເຈົ້າບໍ່? ນາເອື້ອຍກໍຄືໄປເຮັດວຽກ. ຮະ? ສົ້ງລາວເຫ່ຍວ່າຊັ້ນ. ໄປປະໃສ? ສົ້ງເຫ່ຍຈັກເອົາໄປປະໄວ້ໃສ? ລົງເລີຍ. ສົ້ງ ໄປເລາະຫຼາຍ ໄປເລາະເລື້ອຍຈົນສົ້ງເຫ່ຍ. ເອື້ອຍກໍບໍ່ແມ່ນວ່າເອື້ອຍອັນເຄັ່ງໆ ວ່າຊັ້ນຊະ ເອື້ອຍແບບໃດ ເຂົາກໍຢູ່ກິນ ເຂົາແຕ່ເຂົາເພິ່ນແບບ ເຂົາກໍຢູ່ຕົວເຂົາ. ເວົ້າງ່າຍໆ ກໍເພິ່ນກໍຢູ່ກັບຄອບຄົວເພິ່ນເນາະ. ໂດຍ. ທີ່ລູກແທ້ ລູກເພິ່ນ. ເພາະວ່າຊ່ວງກ່ອນນະກໍໄດ້ຍິນທາງຊາວບ້ານເພິ່ນເວົ້າສູ່ຟັງຢູ່ ວ່າແຕ່ກີ້ເຈົ້າໄປເອົາເມຍຢູ່ໃສເກາະ? ຢູ່ນາຄຳພັນ. ນາຄຳພັນ. ໂດຍ ນາຄຳພັນນີ້ມັນຢູ່ເຂດໃດ? ເມືອງໄຊພູທອງ. ເມືອງໄຊພູທອງ. ໂດຍ. ໄປທາງພຸ້ນ? ໂດຍ ທາງ ພີ້ ທາງເມືອງບົວລະພາພີ້. ປາດໂທ້ ຂຶ້ນໄປທາງພີ້ພີ້. ໂດຍ. ໄກເຕີບຢູ່ເນາະ. ໄກເຕີບ. ໄກເຕີບ ແລະ ຍ້າຍມາຈາກພຸ້ນ ແລະ ມາຢູ່ພີ້ນະ ໄດ້ຈັກເດືອນຈັກປີລະ? ໄດ້ເກືອບປີແລ້ວ. ເກືອບປີແລ້ວຕິ? ໂອ້ ເອົາຄອບຄົວຍ້າຍມາເດືອນນີ້ ເດືອນ 10 ຫາກໍຮອດຂວບ. ແລະ ສາເຫດຫຼັກໆເລີຍນີ້ ມັນແມ່ນແບບວ່າທາງຊາວບ້ານເພິ່ນວ່າສູ່ຟັງຢູ່ບໍ່ຫັ້ນນະ ແບບໃດ ຄືວ່າໄດ້ຍ້າຍມາພີ້? ຍ້າຍພີ້ ລູກເມຍເສຍ ຍ້າຍມາພີ້. ໂອ້ ຄືອັນຜູ້ເປັນເມຍນະເສຍຊີວິດ. ກິນພິດເລີຍ. ກິນພິດ. ໄດ້ບັກອ້າຍວ່າກິນພິດເລີຍ ເສຍແລ້ວ. ເບິ່ງ ບໍ່ຄຳຊິນັ່ງນຳກ່ອນເນາະ ຄືໄດ້ລູກຊາຍອັນຜູ້ນີ້ບໍ່? ໂດຍ. ໄດ້ລູກຊາຍຜູ້ນີ້ແລ້ວແບບເພິ່ນກິນພິດ ເວົ້າງ່າຍໆ ກໍຄົນອັນໄດ້ລູກໃໝ່ຫັ້ນນະ ພີ່ນ້ອງເອີຍເນາະ ໄດ້ລູກໃໝ່ແລ້ວກິນພິດ ຜິດກຳວ່າຊັ້ນຊະ ຜິດກຳແລ້ວ ເພິ່ນກິນຫຍັງກ່ອນ? ໝາກແປບ. ໝາກແປບ. ໂດຍ. ກິນຜິດກຳ ກິນໝາກແປບ ພີ່ນ້ອງເອີຍເນາະ ໄດ້ເສຍຊີວິດໄປ. ລູກມັນກໍໄດ້ 9 ເດືອນ. ໂອ້ ກ່ອນມັນເສຍ. ໄດ້ລູກໃໝ່. ໂດຍ. ເນາະ ຜູ້ນີ້ຍັງບໍ່ທັນໄດ້ອັນຮູ້ຫຍັງເລີຍນະເນາະ. ຍັງບໍ່ຮູ້ຫຍັງເລີຍ. ຄືອັນຜູ້ທາງອັນພໍ່ລາວນີ້ໄປເຮັດວຽກເຮັດງານນີ້ແມ່ນໄປນຳຕະຫຼອດເລີຍ. ໂດຍ. ຄືເຈົ້ານີ້ຊື່ຈັ່ງໃດເກາະ? ຄຳຫຼ້າ. ຄຳຫຼ້າ ອາຍຸເທົ່າໃດ? 27. 27 ປີ. ແຕ່ກີ້ນະໄປສ້າງຄອບສ້າງຄົວຢູ່ພຸ້ນ. ໂດຍ. ຫຼັງຈາກສ້າງຄອບສ້າງຄົວຢູ່ພຸ້ນແລ້ວ ແບບຄືລາວວ່າມາຫັ້ນແຫຼະ ພີ່ນ້ອງເອີຍເນາະ ລູກເມຍບໍ່ຢູ່ ກໍເລີຍຕ້ອງໄດ້ມາຢູ່ນີ້ ບ້ານເກີດເລີຍຕົວນີ້. ບ້ານເກີດ. ແຕ່ເຮົາອວຍໜ້າມາພີ້ແລ້ວ ມີໃຜແດ່ຊະ ແບບພໍ່ເດ້ ພໍ່ກັບແມ່ເດ້? ພໍ່ແມ່ເສຍແລ້ວ. ແມ່ ພໍ່ກໍກັບເມືອພຸ້ນແຫຼະ ເຮືອນເຂົາແຫຼະ ເຮືອນນ້ອງເຮືອນນຸ່ງລາວແຫຼະ. ກັບເມືອເຮືອນນ້ອງເຮືອນນຸ່ງ. ແບບເຮົາເວົ້າຂໍອະນຸຍາດນຳເດີ ແບບທີ່ທາງເຈົ້າຂອງເດ້ ທີ່ທາງ ທີ່ມີຢູ່ກໍນ້ອງແມ່ຂາຍໄປແລ້ວ. ທີ່ທາງອັນທາງພໍ່ທາງແມ່ນະ? ທາງພໍ່ທາງແມ່ກໍມີ ເຂົາກໍຢູ່ສຸຂາເນາະ. ແຕ່ເພິ່ນຂາຍຕິ ກໍເລີຍປັດຈຸບັນນີ້ນະ ແບບຢູ່ໄປແບບ ເວົ້າງ່າຍໆ ແບບອັນເລ່ລ່ອນກໍວ່າແມ່ນ. ໂດຍ. ຄືຈຸດທີ່ວ່າເຮົາມາຢູ່ຕົວນີ້ນະ ແມ່ນເຮົາໄດ້ມາຂໍນຳເພິ່ນ ມາຂໍຢູ່. ມາຢູ່ແຕ່ດົນແລ້ວ? ດົນເຕີບແລ້ວ ເປັນປີແລ້ວ. ຢູ່ນີ້ໄດ໋? ໂດຍ. ບັດຊ່ວງແລ້ງເດ້ ພາກັນເຮັດຫຍັງ? ຊ່ວງແລ້ງກໍໄປ ມັນມີວຽກເຮັດ ເຂົາບອກໄປໃສແລ້ວກໍໄປ ຄືກົນມັນ. ກົນມັນ. ໂດຍ. ເວົ້າງ່າຍໆ ໄປເລື້ອຍໆເນາະ. ໂດຍ. ຊ່ວງແລ້ງກົນມັນ. ຖືວ່າສຸດໆເລີຍກໍວ່າແມ່ນ ພີ່ນ້ອງເນາະ. ຄິດອຸກຢູ່ບໍ່? ອຸກ. ຫຼັກໆກໍແມ່ນເຈົ້າຈະອຸກຄິດເລື່ອງໃດ? ເລື່ອງລູກມັນບໍ່ໃຫຍ່ ຈັກຊິປະໄວ້ນຳໃຜກໍປະ ປະນຳໃຜມັນກໍບໍ່ຢູ່. ອັນນີ້ນະ. ໂດຍ. ປະນຳພໍ່ນາຍນີ້ມັນກໍບໍ່ຢູ່ ມັນໄປນຳ ໄຫ້ ໄຫ້ບໍ່ ກາງຄ່ຳກາງຄືນນີ້ ແມ່ນແບບໃດ? ໄຫ້ ປາດຳ ເວົ້າງ່າຍໆກໍຕິດພໍ່ແຫຼະເນາະ. ໂດຍ ເກີດມາກໍບໍ່ໄດ້ເຫັນອັນໜ້າແມ່ ວ່າຂໍອະນຸຍາດນຳພີ່ນ້ອງເອີຍເນາະ. ໂດຍ ກໍເລີຍໄປແຕ່ນຳພໍ່ວ່າຊັ້ນຊະ. ໄປນຳພໍ່ ໄປໃສໄປນຳ ໄປເຮັດວຽກເຮັດງານ ຄັນວ່າຊິເວົ້າແລ້ວກໍມັນກໍເຮັດວຽກກໍບໍ່ເຕັມທີ່ປານໃດເນາະ. ຂອງລູກບັດຍັງນ້ອຍຢູ່ຫັ້ນນະພີ່ນ້ອງເອີຍເນາະ. ລູກລາວບັດບໍ່ໄດ້ໃສ່ສົ້ງພີ່ນ້ອງເອີຍ. ຍັງກິນເຂົ້າກັບຫຍັງຊະນະ? ນ້ຳແກງໜໍ່ໄມ້ ນ້ຳແກງໜໍ່ໄມ້. ມື້ນີ້ເດ້ ເຮັດວຽກຫຍັງແດ່ດະມື້ນີ້? ວຽກຫຍັງ ນາກໍໄປຕັດ ໄປເຮັດວຽກ ເຂົ້າໄປເຮັດວຽກພຸ້ນ ແລ້ວໄປເຮັດບາດ ມື້ນີ້ເລີຍບໍ່ໄດ້ເຮັດຫຍັງເລີຍ. ໂດຍ ໃຄຢູ່ ຄັນວ່າຝົນຕົກຝົນລິນ ກໍຊິອັນບໍ່ອຶດປານໃດດອກວຽກເນາະ. ໂດຍ ຊ່ວງນີ້ນ້ຳມັນຢູ່ໄຮ່ຢູ່ນາເຂົາເຈົ້າບົກນີ້. ກໍຄືມາຕາມທຳ ອັນຕາມຄຳທາງຊາວບ້ານເພິ່ນເລົ່າມາ. ໂດຍ ກິນນ້ຳບໍ່? ອີ່ມແລ້ວບໍ່ບັດນີ້? ຮະ? ນັ່ງລົງ. ລູກກໍຈັກປີແລ້ວ? 3 ປີ 3 ປີ. ກຳລັງອັນປາກເປັນໄດ້ເນາະ. ກຳລັງປາກ. ໂອ້ຍ ບ່ອນເພິ່ນຢູ່ ບ່ອນເພິ່ນນອນຫັ້ນນະ ພີ່ນ້ອງເອີຍເນາະ. ເບິ່ງແລ້ວກະຊິວ່າຈັ່ງໃດລະ ກາງຄືນມານະແມ່ນຢູ່ແບບນີ້ເລີຍ. ບາດຝົນຕົກຝົນລິນເດ້ຊະ ເປັນໄດ້ນີ້? ຝົນຕົກກໍຝົນກໍພີ້ ຊິໄປລີ້ຢູ່ແຈໃດບາດນີ້? ແຈນີ້ເລີຍ ນີ້. ໂດຍ ມັນບໍ່ພະບໍ່ຫຍັງເຂົ້າບໍ່? ພະບໍ່ແຮງປານໃດ. ກໍແຕ່ວ່າມັນມີອັນເຟືອງນີ້ແຫຼະກັ້ນໄວ້ເນາະ. ໂດຍ ກັບຫຼັງຄາຖຽງເກົ່າເພິ່ນບໍ່? ບັດເວົ້າຂໍອະນຸຍາດນຳ ແບບເປັນເຂົ້າເດ້ ເຂົ້າກິນເຂົ້າຫຍັງແບບຊີ້ ເຂົ້າເພິ່ນກໍເທື່ອເພິ່ນກໍຍັດໃຫ້ ອັນນີ້ບໍ່? ໂດຍ ເຮົາມາຢູ່ນຳເພິ່ນກໍເຮັດວຽກເຮັດຫຍັງຊ່ອຍເພິ່ນຢູ່ບໍ່? ລະເຮັດວຽກຊ່ອຍເພິ່ນ ເພິ່ນລົງດຳນາກໍລົງດຳຊ່ອຍເພິ່ນ. ຮອດຍາມວຽກເຮົາກໍເຮັດຊ່ອຍເພິ່ນວ່າຊັ້ນເນາະ. ໂດຍ ໄຮ່ຍາມນາ ແຕ່ວ່າຄອບຄົວອັນທາງເມຍໄດ້ເປັນໃດໆ? ຄອບຄົວທາງເມຍແມ່ເຖົ້າເສຍ ພີ່ນ້ອງກໍເຂົາກໍບໍ່ມີພີ່ນ້ອງ. ບໍ່? ໂດຍ ຕ່າງຄົນຕ່າງອັນນັ້ນ ພີ່ນ້ອງຜູ້ນີ້ຂີ້ຂາຍຊື່. ບໍ່? ໂດຍ ແບບ ພີ່ນ້ອງຫ່າງ ເວົ້າແບບງ່າຍໆກໍພີ່ນ້ອງຫ່າງໆ. ໂດຍ ຢູ່ພຸ້ນກໍແບບບໍ່ໄດ້ອັນນັ້ນບໍ່ ແບບຄືເຮົານີ້ບໍ່ ບໍ່ໄດ້ມີປານໃດບໍ່? ຢູ່ພຸ້ນກໍບໍ່ມີ. ມັນກໍເລີຍແບບ ມາພີ້ ມາພີ້ບັດນີ້ ມາບ້ານນ້ອງລາວຂາຍເບິດອີກ. ມາແລ້ວຍັງບໍ່ຈັກຫຍັງເລີຍ. ເຈົ້າອອກຈາກບ້ານໄປໄດ້ປະມານຈັກປີ? 7 7 ປີ. ໂດຍ ປາດ ແຕ່ປີ 2019 ພຸ້ນ ອອກໄປຢູ່ໄປສ້າງຄອບສ້າງຄົວຢູ່ພຸ້ນ. ໂດຍ ພໍອັນກັບມາບ້ານມາເຮືອນພີ້ບັດບໍ່ຮູ້ຈັກຫຍັງເລີຍ. ບໍ່ຮູ້ຈັກ. ບັດຊ່ວງອັນພໍ່ກັບແມ່ ຊ່ວງອັນແມ່ເດ້ ແມ່ເສຍເດ້? ແມ່ເສຍແລ້ວ. ໄດ້ມາບໍ່ບັດນີ້? ແມ່ເສຍຍັງຢູ່ທຳງານຢູ່. ພໍອັນກັບມາບ້ານມາເຮືອນ ກໍຈົນແບບ ມາເຂົາເອົາ ເຂົາຂາຍເບິດເດ້ ເອົາຂາຍເບິດຢູ່ໃສບັດ? ບໍ່ຕົກໃຈບໍ່ເຈົ້າຜູ້? ຕົກໃຈແລ້ວ ຂາຍເບິດຊິໄປຢູ່ໃສ? ບໍ່ມີບ່ອນຢູ່ແລ້ວ. ມາກໍຂາຍເບິດ ເຂົາຂາຍເບິດກໍຈັກຊິເຮັດແນວໃດໄດ້ ເຂົາຂາຍເຂົາກໍໄປເລີຍ. ເອົ້າ ຂາຍດິນຂາຍຫຍັງແລ້ວກໍແມ່ນບໍ່ໄດ້ຢູ່ບ້ານເລີຍ. ເຂົາມາຢູ່ບ້ານເມຍເຂົາ. ໂອ້ ຄືອັນ ເຈົ້າມີພີ່ນ້ອງກັນຈັກຄົນ? ລູກແມ່ດຽວກັນ? ນ້ອງແມ່ໄດ້ຂາຍ. ລະບ່າວ ລະບ່າວ. ໂດຍ. ໂອ້ ຄິດວ່ານ້ອງເຈົ້າ. ບໍ່ ນ້ອງແມ່ນະຂາຍ. ເນາະ. ມັນເປັນສວນຂອງເຂົາ ເຂົາຂາຍເບິດແລ້ວແຫຼະ. ມັນກໍເລີຍບໍ່ຈັກຊິອັນ ປາກບໍ່ຈັກຄວາມຊິເວົ້າເລີຍ. ໂດຍ. ມາເຂົາຂາຍເບິດແລ້ວ ຂາຍເບິດກໍຂາຍ ເຮັດໄດ້ ເງິນເຂົາກໍໃຊ້ເບິດເອົາ. ຂາຍແຕ່ແມ່ເສຍບໍ່. ແບບວ່າບໍ່ໄດ້ອັນປຶກສາເລີຍ ບໍ່ໄດ້ປຶກສາເລີຍ. ບໍ່ປຶກສາເລີຍ ເຂົາຂາຍ ຂາຍເລີຍ. ອັນນີ້ຄືເວົ້າເຖິງເລື່ອງອັນດິນດອນຕອນຫຍ້າ ທີ່ວ່າທາງອັນຍາດພີ່ນ້ອງທາງແມ່ວ່າຊັ້ນຊະ ພີ່ນ້ອງເອີຍເນາະ ເພິ່ນໄດ້ຂາຍ ແຕ່ວ່າຜູ້ເປັນລູກແທ້ໆນີ້ບໍ່ໄດ້ມີສ່ວນແບ່ງຫຍັງເລີຍ ແລ້ວກໍບໍ່ໄດ້ຮູ້ຫຍັງ. ຮູ້. ແຕ່ວ່າອັນເວົ້າເຖິງເລື່ອງປັດຈຸບັນນີ້ກໍແມ່ນອາໄສຢູ່ໄປແບບເລື້ອຍໆ ໄປເລື້ອຍໆ. ຍາມກາງຄ່ຳກາງຄືນກໍແບບບໍ່ໄດ້ມີຟືນມີໄຟຫຍັງບໍ່? ບໍ່ມີໄຟ. ຄຸມເຂົ້າມາສວກເລີຍ. ບໍ່? ໂດຍ. ບັດໄປຫາ ເອົາ ເວົ້າຂໍອະນຸຍາດນຳ ບັດໄປອັນຫາເຍືອງຫາກ້ານຫຍັງເດ້ ຜູ້ນ້ອຍນີ້ເດ້? ຜູ້ນ້ອຍນີ້ປະນອນນີ້ ປະນອນນີ້. ໂດຍ ນອນນີ້ໄປໃກ້ນີ້ ໄປແລ້ວກໍລົງມາ. ຄິດວ່າອັນຊີວິດເຈົ້າຂອງລຳບາກບໍ່? ຫຶ? ລຳບາກ. ມີຫຍັງຢາກອະທິບາຍໃຫ້ກັບ FC ເພິ່ນໄດ້ຟັງນຳ? ມີທາງຜູ້ຫຼັກຜູ້ໃຫຍ່ເພິ່ນຟັງ. ໄດ້ເພິ່ນຢູ່ກັບເຮືອນ ຫຼັກໆເລີຍນີ້. ໂດຍ. ຢາກໄດ້ອັນທີ່ດິນ. ກໍຄືລາວເວົ້າຫັ້ນແຫຼະພີ່ນ້ອງເອີຍເນາະ ຢູ່ບໍ່ເປັນຫຼັກເປັນແຫຼ່ງ ຢູ່ບໍ່ເປັນຈຸດ. ອີ່ມບໍ່? ອີ່ມແລ້ວ. ເນາະ ເບິ່ງໆ ພີ່ນ້ອງເອີຍ ຊິເລາະເບິ່ງກ່ອນ ເບິ່ງນີ້ ບ່ອນເພິ່ນຢູ່ ມາຫຍັງເຊື່ອອັນນີ້ ນີ້ ຮະ ເປັດນ້ອຍຢູ່ ອັນນີ້ໄດ໋ ໂດຍ ຍຸງກັດ. ບັດນ້ຳກິນນີ້ໄດ້ເອົາໃສ? ນ້ຳກອກນີ້ແຫຼະ ນີ້ບໍ່? ໂດຍ. ໃຄແຕ່ວ່າມັນນັ້ນໃກ້ນ້ຳແລ້ວເນາະ ໂດຍ. ເຄີຍອັນມີຄົນມາຫາໄປຊີ້ຢູ່ບໍ່? ໄມ່ມີ ບໍ່ເຄີຍມີເທື່ອ. ໄປນັ່ງລົງໄປ ໄປນັ່ງອັນໃກ້ພໍ່ເຈົ້າໄປ. ຊື່ຫຍັງຈະລູກເຈົ້ານີ້? ຊື່ຫຼາຍ ຫຼາຍ ຫຼາຍ. ຫາກໍມາເນາະທາງນັ້ນເນາະ. ມື້ນັ້ນນະພາກັນໄປພຸ້ນແຫຼະ ແຕ່ວ່າເຈົ້ານອນອັນຢູ່ນຳອັນຫາງເຟືອງຄືກັນວ່າຊັ້ນຢູ່ພຸ້ນ ແມ່ນບໍ່? ນອນກະລາງ ນອນກະລາງ ນອນຢູ່ນຳ ຕຽງ ນຳຕຽງ. ໄດ້ຍ້າຍມາຢູ່ນີ້ບັດ ໄປເຮັດວຽກຢູ່ຫັ້ນ ນອນຫັ້ນ. ໂອ້ ໄປເຮັດວຽກຢູ່ຫັ້ນ. ໂດຍ. ໄປເຮັດວຽກຢູ່ຫັ້ນລະນອນຢູ່ຫັ້ນ. ເຄີຍທໍ້ຢູ່ບໍ່? ເຄີຍ. ຮະ? ເຄີຍ. ເຄີຍຢູ່. ໂດຍ. ໄດ້ເປັນຈັ່ງໃດບາດນີ້ ເຄີຍຄິດຢູ່ບໍ່? ຄິດຢູ່ດອກ. ຄິດກໍໄດ້ແຕ່ຄິດວ່າຊັ້ນຕິ. ຊີວິດອັນພໍ່ໝ້າຍພີ່ນ້ອງເອີຍເນາະ ລ້ຽງລູກດຽວ ຄ່ຳມາແລງມານີ້ຄິດຫາທາງໄປແລ້ວບັດນີ້ເນາະ. ຄ່ຳມານີ້ຕື່ນເຊົ້າມາ ໂອ້ ຊິໄປທາງໃດເດ້ ຊິໄປໃສຫຳ? ໄປໃສ? ຫຶ? ລົງກະລາງບໍ່? ໄປລົງ. ທ້າວຫຼາຍ ລູກຊາຍໂທນຄົນໜຶ່ງ ພໍໄດ້ອັນປາກໄດ້ເວົ້ານຳເນາະ. ໂດຍ. ສ່ວນມາກນີ້ກາງເວັນນີ້ຊິບໍ່ຄ່ອຍໄດ້ຢູ່ປານໃດ ມື້ໃດແບບ ມື້ໃດແມ່ນແບບມີວຽກມີຫຍັງເນາະ ໜ້ອຍນັກເລີຍເນາະ. ໜ້ອຍນັກ. ຄັນວ່າໄປມື້ໜຶ່ງ ເອົາ ບ່າວຄຳຊິຖາມເບິ່ງ ໄປ ໄປມື້ໜຶ່ງນະແມ່ນເຮົາໄດ້ອັນເງິນຈາກແບບວ່າເພິ່ນຮັບຈ້າງເຮົານີ້ເທົ່າໃດ? ເທົ່າໃດ ລາງເທື່ອເພິ່ນໃຫ້ ລາງເທື່ອກໍແສນໜຶ່ງ. ແລ້ວແຕ່ໜ້າງານ. ພວກໄປເປັນວັນເຂົາເຮັດເຕັມທີ່ກໍມື້ ອອກນອກບ້ານກໍມື້ໜຶ່ງແສນຫ້າ. ບໍ່ ຄັນວ່າຢູ່ເຂດນອກ. ໂດຍ. ມີສ່ວນຫຼາຍມີແຕ່ເຮັດນຳໄທບ້ານ ເຂດບ້ານເຮົາເອງ. ໂດຍ. ຄັນວ່າຊິໄປແບບອັນ ຄືຄົນອື່ນເຂົາໄປບັດ ມັນບໍ່ຄືບັດນີ້ເນາະ. ລູກໄປນຳ. ຄາລູກໄປເຮັດວຽກກໍຄືອັນເຮົາເວົ້າຫັ້ນແຫຼະພີ່ນ້ອງເອີຍເນາະ ມັນກໍອັນ ຊິໃຫ້ເຕັມທີ່ກໍບໍ່ເຕັມທີ່ປານໃດ. ໂດຍ. ລູກນ້ອຍອ້ອຍອອມໄປນຳ. ໂດຍ. ໄປເຮັດວຽກກໍບໍ່ເຕັມທີ່ ບໍ່ຄຳ ຢາກໄຫ້ກໍໄຫ້. ແອບໄປເນາະ. ໂດຍ. ໄປເຮັດວຽກເຮັດຫຍັງກະ ບັດເຫັນລົດຕະຫຼາດນ້ອຍມາເດ້ ບັດນີ້ເພິ່ນແອບຢູ່ບໍ່ແບບນີ້? ແອບ ຕົວະບໍ່ມີເງິນ ຕົວະວ່າບໍ່ມີເງິນນະຕິ. ໂດຍ. ເອົາຂຶ້ນໄປນັ່ງເທິງໄປຫາ ເອົາຂຶ້ນໄປນັ່ງເທິງນຳພໍ່ໄວ້ ເອົາເງິນຊື້ຂະໜົມໃຫ້ເພິ່ນ ພີ່ນ້ອງເອີຍເນາະ ຊື້ຂະໜົມ. ສະບາຍດີ ດົບບໍ່? ເຮັດເປັນບໍ່? ດົບເອົາໄໝ? ດົບ. ຂອບໃຈ. ເອົາໄໝ? ບ່າວເອົາໃຫ້ ໄວ້ອັນໃຫ້ພໍ່ເຈົ້າພາໄປຊື້ຂະໜົມເດີ. ແຖວນີ້ມີອັນຄົນມາຫາເລາະຂາຍຢູ່ບໍ່? ເດັກນ້ອຍກຳລັງອັນຢູ່ໃນໄວກິນກໍວ່າແມ່ນເນາະ. 3 ປີ ພີ່ນ້ອງເອີຍ ກຳລັງຮຽນປາກຮຽນເວົ້າ. ມື້ນີ້ກໍບໍ່ໄດ້ມີຫຍັງດອກ ມື້ນີ້ກໍມາຢ້ຽມມາຢາມເບິ່ງ. ຫວັງວ່າມື້ໜ້າມື້ໃນ ຄັນວ່າໄດ້ມີໂອກາດກໍຊິເຂົ້າມາຫາອີກ. ມີແຕ່ວ່ານັ້ນແຫຼະພີ່ນ້ອງເອີຍເນາະ ເຂົ້າມາກໍຖ່າຍຄລິບຖາມໄຖ່ໃຫ້ກັບ FC ໄດ້ຮູ້ນຳກັນຫັ້ນນະ ເລື່ອງລາວ ສາເຫດລາວເປັນມາແບບໃດ ກະຕາມທີ່ອັນລາວວ່າມາ. ແຕ່ວ່າຫຼັກໆເລີຍກໍຄືອັນບໍ່ມີບ່ອນອາໄສໄພເພິ່ງ ບ່ອນຢູ່ບ່ອນຊົນເປັນຂອງຕົວເອງນັ້ນແຫຼະພີ່ນ້ອງເອີຍເນາະ. ມາຂໍຢູ່ນຳອັນຊາວບ້ານຊາວຊ່ອງເພິ່ນແດ່ ແຕ່ວ່າຈັກຊິຢູ່ໄປຮອດມື້ໃດເດ້ເນາະ ແບບນີ້. ໂດຍ. ມັນບໍ່ແມ່ນຂອງເຮົາເອງເດ້. ໂດຍ. ລູກເພິ່ນກໍຫຼາຍ ອັນນີ້ລະ. ໂດຍ. ຄືລາວເວົ້າຫັ້ນແຫຼະ ເຄີຍຄິດຢູ່ວ່າຊັ້ນ ທໍ້ກໍໄດ້ ແຕ່ວ່າຄິດກໍໄດ້ແຕ່ຄິດ ຄັນວ່າຊິຢຸດກໍບໍ່ມີ. ເອົາ ພີ່ນ້ອງເອີຍເນາະ ມີແຕ່ວ່າມື້ໜ້າມື້ໃນດຽວຊິເຂົ້າມາຢ້ຽມມາຢາມອີກເດີ. ໂດຍ. ໂອເຄ ມີແຕ່ວ່າສູ້ໆໄປກ່ອນ. ໂດຍ. ສະບາຍດີ. ໄປໆໆ ພີ່ນ້ອງເອີຍເນາະ ເອີຍ ລູກ ເດ້ ບ່ອນຢູ່ເພິ່ນ ເອົາອັນຜ້າຢາງຂ້າງບັງໄວ້ເດ້ພີ່ນ້ອງເອີຍເນາະ ຂ້າງນີ້ ເພິ່ນເປັນອັນຫາງເຟືອງ ເປັນຫາງເຟືອງເກົ່າເພິ່ນ. ໄປໆໆ ຈັ່ງໃດກໍມີແຕ່ວ່າໂອກາດໜ້າໂອກາດໃນ ຄັນວ່າໄດ້ເຂົ້າມາທາງນີ້ກໍດຽວບ່າວຄຳຊິອັນມາຖາມໄຖ່ຢ້ຽມຢາມໃຫ້ກັບ FC ໄດ້ເບິ່ງນຳກັນ. ໄປໆ ຈັ່ງໃດກໍຢູ່ດີມີແຮງເດີພີ່ນ້ອງເດີ ສະບາຍດີ.